ຕ່ພວກເຮົານີ້ງົມງາຍຢູ່ນີ້ ຕ້ອງມີແນວຍັດປາກເດ້ ຕ້ອງມີແນວມັດໃສ່ມືເດ້ ຈ້າງຄ່າລົດໄປສະຫວັນເດ້. ບໍ່ມີດອກ. ຄົນໄປສະຫວັນດ້ວຍບຸນກຸສົນ, ຄົນໄປນະລົກດ້ວຍບາບດ້ວຍກຳ. ເພິ່ນຢາກສອນພວກເຮົາ ແຕ່ພວກເຮົາບໍ່ເຂົ້າໃຈ. ຄົນສະໄໝກ່ອນເຂົາເຂົ້າໃຈ, ແຕ່ມາສະໄໝຫຼັງໆ ເຮັດແບບບໍ່ເຂົ້າໃຈ, ມັນກໍເລີຍກາຍເປັນແຕ່ປະເພນີທີ່ບໍ່ເຂົ້າໃຈ. ເຫັນບໍ່? ຜູ້ເຖົ້າຜູ້ຮານເພິ່ນເລີຍເຮັດກົນອຸບາຍເອົາໄວ້. ເອົາເງິນ, ແຕ່ວ່າເງິນສະໄໝກ່ອນມັນບໍ່ເປັນໃບເດ້, ມັນເປັນເງິນກີບຫົວນາມ, ເງິນອີ່ຫຍັງຕ່າງໆ, ເງິນຮາງເງິນໝັນເນາະ, ຍັດເຂົ້າໄປໃນປາກນີ້ແຫຼະ. ຢາກສອນລູກສອນຫຼານເດ້, ຢາກສອນລູກສອນຫຼານວ່າ ຄົນຕາຍເອົາຫຍັງໄປບໍ່ໄດ້, ເອົາເງິນໄປຍັດໃສ່ປາກລາວຫັ້ນນະ, ເອົາໄປໜີບໃສ່ມື, ມັດໃສ່ມືລາວໄວ້ພຸ້ນນະ, ສຸດທ້າຍແລ້ວມັນກໍໄໝ້ຢູ່ຫັ້ນນະ, ຢູ່ກອງຟອນນັ້ນແຫຼະ. ໄປເຊຍເບິ່ງ, ໂອ້ຍ ແມ່ຮັກເຮົາ ພໍ່ຮັກເຮົາເດ້ນີ້, ເຫັນບໍ່ ເອົາໃຫ້ຂ້ອຍ. ຊິລາວໃຫ້ເຈົ້າຈັ່ງໃດ? ລາວເອົາໄປບໍ່ໄດ້. ເຂົາຢາກສອນ, ຄົນສະໄໝກ່ອນເຂົາຢາກສອນເຮົາ, ແຕ່ພວກເຮົານີ້ງົມງາຍຢູ່ນີ້, ງົມງາຍ, ຕ້ອງມີແນວຍັດປາກເດ້, ຕ້ອງມີແນວມັດໃສ່ມືເດ້, ຈ້າງຄ່າລົດໄປສະຫວັນເດ້. ບໍ່ມີດອກ. ຄົນໄປສະຫວັນດ້ວຍບຸນກຸສົນ, ຄົນໄປນະລົກດ້ວຍບາບດ້ວຍກຳ. ເພິ່ນຢາກສອນພວກເຮົາ, ແຕ່ພວກເຮົາບໍ່ເຂົ້າໃຈ. ຄົນສະໄໝກ່ອນເຂົາເຂົ້າໃຈ, ແຕ່ມາສະໄໝຫຼັງໆ ເຮັດແບບບໍ່ເຂົ້າໃຈ, ມັນກໍເລີຍກາຍເປັນແຕ່ປະເພນີທີ່ບໍ່ເຂົ້າໃຈ. ເພິ່ນຢາກສອນເຮົາເດີ ແມ່ອອກອູເດີ, ເອົາຫຍັງໄປບໍ່ໄດ້ຈັກຢ່າງເລີຍ. ເອົາ ໃນເມື່ອພໍ່ໃຫຍ່ນີ້ເອົາໄປບໍ່ໄດ້, ແລ້ວຂ້ອຍເດ້ບັດນີ້? ຂ້ອຍຈະເປັນແນວໃດ ເມື່ອຂ້ອຍກໍມີຄະຕິດຽວກັນກັບລາວນີ້? ຂ້ອຍກໍເອົາໄປບໍ່ໄດ້.